ກອງປະຊຸມສາມັນຜູ້ຖືຫຸ້ນປີ 2025 ທະນາຄານຮ່ວມພັດທະນາມະຫາຊົນ ໄດ້ມີການພິຈາລະນາ ແລະ ຮັບຮອງເອົາບົດບັນທຶກກອງປະຊຸມສາມັນຜູ້ຖືຫຸ້ນ 2024 ຮັບຮອງເອົາແຜນການເພີ່ມທຶນຈົດທະບຽນ ໂດຍການນຳໃຊ້ສ່ວນເພີ່ມມູນຄ່າຫຸ້ນ ເພື່ອອອກຫຸ້ນລາງວັນໃຫ້ແກ່ຜູ້ທີ່ຖືຫຸ້ນເດີມ, ຮັບຮອງເອົາຜົນຂອງການດຳເນີນງານ ແລະ ບົດລາຍງານຖານະການເງິນປະຈຳປີ 2025 ພ້ອມທັງຮັບຮອງເອົາແຜນການດຳເນີນງານທຸລະກິດໃນປີ 2026. ໃນທ້າຍອາທິດທີ່ຜ່ານມາ, ທີ່ທະນາຄານຮ່ວມພັດທະນາມະຫາຊົນ ໄດ້ມີກອງປະຊຸມສາມັນຜູ້ຖືຫຸ້ນປະຈຳປີ 2025 ໂດຍການເປັນປະທານຂອງທ່ານ ວິໄລ ສີພະພອນ ປະທານສະພາບໍລິຫານທະນາຄານຮ່ວມພັດທະນາມະຫາຊົນ, ມີສະມາຊິກສະພາບໍລິຫານ, ຄະນະອຳນວຍການ, ຕາງໜ້າສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ, ຕະຫຼາດຫຼັກຊັບລາວ, ບໍລິສັດກວດສອບບັນຊີພາຍນອກ ແລະ ຜູ້ຖືຫຸ້ນເຂົ້າຮ່ວມ. ໃນກອງປະຊຸມມີຜູ້ຖືຫຸ້ນທີ່ໄດ້ລົງທະບຽນເຂົ້າຮ່ວມດ້ວຍຕົນເອງ 50 ທ່ານ, ລວມເປັນຈຳນວນຫຸ້ນ 658,184,634 ຫຸ້ນ ຫຼື ເທົ່າກັບ 87,758 ສ່ວນຮ້ອຍຂອງຈຳນວນຫຸ້ນທັງໝົດ. ທ່ານ ສາຄອນ ຍໍພັນໄຊ ຜູ້ອຳນວຍການທະນາຄານຮ່ວມພັດທະນາມະຫາຊົນ ໄດ້ກ່າວວ່າ, ກອງປະຊຸມຄັ້ງນີ້ແມ່ນປະກອບມີ 10 ວາລະ, ໂດຍໄດ້ມີການພິຈາລະນາ ແລະ ຮັບຮອງເອົາ ຄື ບົດບັນທຶກກອງປະຊຸມສາມັນຜູ້ຖືຫຸ້ນປະຈຳປີ 2024, ແຜນເພີ່ມທຶນຈົດທະບຽນໂດຍການນຳໃຊ້ສ່ວນເພີ່ມມູນຄ່າຫຸ້ນ ເພື່ອອອກຫຸ້ນລາງວັນໃຫ້ແກ່ຜູ້ຖືຫຸ້ນເດີມ, ຜົນຂອງການດຳເນີນງານ ແລະ ບົດລາຍງານຖານະການເງິນປະຈຳປີ 2025, ແຜນດຳເນີນງານທຸລະກິດປີ 2026, ການລົງທຶນໃນກອງທຶນສ່ວນບຸກຄົນ, ການຮ່ວມທຶນສ້າງຕັ້ງບໍລິສັດລາວບໍລິຫານຊັບສິນຈຳກັດ, ແຜນການຈ່າຍເງິນປັນຜົນປະຈຳປີ 2025, ການແຕ່ງຕັ້ງບໍລິສັດກວດສອບບັນຊີພາຍນອກ 2026, ການປັບປຸງໂຄງຮ່າງການຈັດຕັ້ງ ແລະ ກົດລະບຽບຂອງທະນາຄານຮ່ວມພັດທະນາມະຫາຊົນສະບັບປັບປຸງ. ໂດຍ 10 ວາລະຂ້າງເທິງນັ້ນ, ກອງປະຊຸມໄດ້ມີມະຕິຮັບຮອງເອົາດ້ວຍຄະແນນສຽງສ່ວນຫຼາຍຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ພ້ອມກັນນັ້ນກໍໄດ້ຮັບຮອງເອົາແຜນການລາຍຈ່າຍປັນຜົນປະຈຳປີ 2025 ຂອງທະນາຄານຮ່ວມພັດທະນາມະຫາຊົນ ຄື ຈ່າຍເງິນປັນຜົນ 800 ກີບຕໍ່ຫຸ້ນ, ລວມມູນຄ່າເງິນປັນຜົນທັງໝົດ 600 ຕື້ກີບ, ໂດຍໄດ້ກຳນົດມື້ຈ່າຍເງິນປັນຜົນແມ່ນວັນທີ 25 ພຶດສະພາ 2026.